ຫຼາຍຄົນກໍເວົ້າໃຫ້ມະນາວເນາະພີ່ນ້ອງວ່າ ບາງຄົນເພິ່ນກໍມາຄອມເມັນເນາະ ເວົ້າວ່າມະນາວນີ້ ເປັນຫຍັງຄືມາເຮັດງານຢູ່ລາວ ເປັນຫຍັງຄືບໍ່ເຮັດງານຢູ່ໄທ ຖືກເຈົ້ານາຍໄລ່ອອກບໍ່ ເຈົ້ານາຍບໍ່ເອົາບໍ່ ເຈົ້ານາຍໄລ່ອອກຈາກງານບໍ່ ຫຼືວ່າບໍ່ຢາກໄປປະເທດໄທ ບໍ່ຢາກໄປເຮັດງານຢູ່ໄທແລ້ວ ຄືມາເຮັດງານຢູ່ລາວ ເງິນເດືອນຢູ່ລາວຫຼາຍກວ່າເງິນເດືອນຢູ່ໄທບໍ່ເນາະ. ກໍຄືມະນາວຊິມາເວົ້າຈາກໃຈ ສິ່ງໃດທີ່ຕົວເອງມັກ ຫຼືວ່າສິ່ງໃດທີ່ຕົວເອງຢາກເຮັດຢາກລອງນະ ມະນາວຊິສູ້ ມະນາວຊິສູ້ ແລ້ວກໍມະນາວຊິເຕັມທີ່ສຸດໆເລີຍພີ່ນ້ອງເອີຍ. ຂໍກາບສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີຈ້າ. ມາພົບມາພໍ້ກັບຊ່ອງສາວລາວມະນາວສົມເດີພີ່ນ້ອງ. ຝາກພໍ່ແມ່ພີ່ນ້ອງກົດໄລກົດແຊ ຕິດຕາມຄອມເມັນເປັນກຳລັງໃຈໃຫ້ມະນາວແດ່ເດີພີ່ນ້ອງເນາະ. ກໍຄືແບບວ່າມະນາວນະ ມາຢູ່ລາວນະພີ່ນ້ອງ ສາເຫດກໍຄື ບໍ່ແມ່ນວ່າຖືກໄລ່ອອກເນາະພີ່ນ້ອງ ບໍ່ແມ່ນວ່າຖືກໄລ່ອອກ ຄືມະນາວນະບອກເພິ່ນແລ້ວເນາະວ່າມະນາວນະຊິມາບ້ານ ຊິກັບມາບ້ານເນາະ ກັບມາບ້ານ ມະນາວນະບອກເພິ່ນຫາຄົນເລີຍ ບອກເພິ່ນຫາຄົນເລີຍ ເພາະວ່າມະນາວແບບໃຈເລິກໆກໍຮູ້ໃຈເຈົ້າຂອງແຫຼະວ່າບໍ່ໄດ້ໄປແລ້ວຫັ້ນນະພີ່ນ້ອງ ກໍເລີຍບອກເພິ່ນວ່າຫາຄົນໃໝ່ເລີຍ. ເພິ່ນກະຫາຄົນໃໝ່ ເພິ່ນກະໄດ້ຄົນໃໝ່ ກະຍັງທັກ ຍັງລົມ ຍັງທັກໄປຫຼິ້ນ ຍັງທັກໄປຄຸຍ ຍັງທັກໄປຖາມຂ່າວຖາມຄາວເພິ່ນຢູ່ເນາະ. ເພິ່ນກະທັກມາຖາມມາໄຖ່ຢູ່ເນາະ ເປັນແນວໃດ ຈັ່ງຊັ້ນຈັ່ງຊີ້ ສະບາຍດີບໍ່ ກະຍັງຖາມ ຍັງຄຸຍກັນ ມະນາວກະຍັງຮັກ ຍັງແພງ ຍັງຄິດຮອດຄິດເຖິງເພິ່ນຄືເກົ່າເນາະພີ່ນ້ອງ. ແບບບໍ່ເຄີຍລືມບຸນຄຸນເພິ່ນພີ່ນ້ອງເອີຍ ວ່າເພິ່ນດີນຳສ່ຳໃດເນາະ. ເພິ່ນດີນຳສ່ຳໃດ ເພິ່ນມີບຸນຄຸນນຳເຮົາສ່ຳໃດເນາະ ເຈົ້ານາຍນະ. ຄືແບບເຈົ້ານາຍດີໆນີ້ຫາຍາກທີ່ສຸດເລີຍພີ່ນ້ອງເອີຍ. ກໍຄືຍັງຄິດຮອດຄິດເຖິງເພິ່ນຢູ່ ຄັນໄດ້ໄປໄທ ຫຼືວ່າໄປນີ້ກະໂທຫາເພິ່ນຢູ່ ຢູ່ລາວນະບໍ່ໄດ້ໂທຫາເພິ່ນດອກພີ່ນ້ອງ ແຕ່ວ່າຄຸຍລາຍກັບເພິ່ນເນາະ ມີລາຍເພິ່ນນະຄຸຍລາຍກັນຢູ່ເນາະ. ກໍຄືຄິດຮອດຄິດເຖິງ ແລ້ວກະຄິດເຫັນບຸນຄຸນຄວາມດີຂອງເພິ່ນ ບໍ່ເຄີຍລືມດອກພີ່ນ້ອງເອີຍ. ແລ້ວກະເປັນຫຍັງຄືມາຢູ່ລາວ ເງິນເດືອນຫຼາຍກວ່າຢູ່ໄທບໍ່? ກະຄືເງິນເດືອນຢູ່ລາວນະພີ່ນ້ອງເອີຍ ມັນບໍ່ຫຼາຍສ່ຳຢູ່ໄທຢູ່ແລ້ວ ເປັນໄປບໍ່ໄດ້ຢູ່ແລ້ວເນາະ ວ່າເງິນເດືອນຢູ່ລາວຊິຫຼາຍກວ່າຢູ່ໄທເນາະ. ສາເຫດທີ່ມາເຮັດງານຢູ່ລາວກໍຄືຕັ້ງໃຈວ່າຢາກມາຢູ່ບ້ານ ຢາກມາຢູ່ລາວ ຢາກມາຢູ່ບ້ານເກີດເຈົ້າຂອງພີ່ນ້ອງ. ຄືໄປເຮັດງານຢູ່ໄທກໍແຕ່ນ້ອຍໆຈົນໃຫຍ່ແລ້ວເນາະ. ແຕ່ນ້ອຍຈົນໃຫຍ່ເລີຍອະ ໄປແຕ່ອາຍຸ 13 ປີພີ່ນ້ອງເອີຍ. ກໍຄືແບບເນາະ ຄົນເຮົາເນາະ ມັນກໍມີແບບຈຸດຂອງມັນ ຈຸດທີ່ເຮົາຕ້ອງຢຸດ ຈຸດທີ່ເຮົາຕ້ອງແບບພັກຫັ້ນນະພີ່ນ້ອງ. ຈຸດທີ່ເຮົາຕ້ອງຢຸດ ຈຸດທີ່ເຮົາຕ້ອງພັກ ຈຸດທີ່ເຮົາຕ້ອງເລືອກ. ກໍຄືມະນາວນະ ໄປເຮັດງານຢູ່ໄທນັ້ນແຕ່ອາຍຸ 13 ປີເນາະພີ່ນ້ອງ. ກໍຄືແບບວ່າຄວາມສູ້ຊົນ ຄວາມອົດທົນຂອງມະນາວນີ້ຫຼາຍແຮງພີ່ນ້ອງເອີຍ. ເຮັດງານກໍມີທັງບ່ອນດີ ທັງບ່ອນບໍ່ດີເນາະ. ແຕ່ສ່ວນຫຼາຍໆກໍຄືຊິເຈີບ່ອນດີຫັ້ນລະພີ່ນ້ອງເອີຍ. ກໍຄືຈຸດຂອງຄົນເຮົາມັນກໍມີຈຸດທີ່ມັນຕ້ອງຢຸດນະພີ່ນ້ອງ ເຂົ້າໃຈບໍ່ເນາະ? ກໍຄືມະນາວກໍມາຮອດຈຸດນີ້ໄດ້ແນວໃດກໍບໍ່ຮູ້ເນາະ. ມາຮອດຈຸດນີ້ໄດ້ແນວໃດກໍບໍ່ຮູ້ ກໍຄືຍັງຄິດຮອດປະເທດໄທຄືເກົ່າ ຍັງຢາກໄປຄືເກົ່າບໍ່? ກໍຍັງຢາກໄປ ຍັງຄິດຮອດຄືເກົ່າພີ່ນ້ອງເອີຍ. ຫາກພຽງແຕ່ວ່າຕອນນີ້ນະ ຂໍຢຸດສ່ຳນີ້ກ່ອນເນາະ. ຈິດໃນໃຈຕອນນີ້ຂໍຢຸດສ່ຳນີ້ກ່ອນ. ຢຸດສ່ຳນີ້ໝາຍເຖິງວ່າຢາກຢຸດຢູ່ບ້ານ. ຫຼັກໆເລີຍນະ ຄືມະນາວເປັນຄົນມັກປູກຫັ້ນນະພີ່ນ້ອງ ເປັນຄົນມັກປູກ ມັກເຮັດພວກຮົ້ວສວນກະເສດແບບນີ້ ມັກທີ່ສຸດເລີຍ. ລ້ຽງປູລ້ຽງປາ ລ້ຽງເປັດລ້ຽງໄກ່ເນາະ. ກໍຄືມັກແຮງເນາະ ຕັ້ງໃຈວ່າຊິມາເຮັດຮົ້ວເຮັດສວນ ປູກຜັກລ້ຽງນູ້ນນີ້ນັ້ນຫັ້ນນະພີ່ນ້ອງ. ກໍຄືແບບວ່າ ຫຼັກໆກໍຄືຄິດມາຕະຫຼອດເລີຍເນາະ ກໍເລີຍຕັດສິນໃຈມາ ມາກະລ້ຽງປາ ປູກຜັກເນາະພີ່ນ້ອງ. ແຕ່ວ່າ ປູກຜັກ ລ້ຽງປາ ລ້ຽງປາກະຍັງບໍ່ທັນໃຫຍ່ເນາະ. ໂຕໃຫຍ່ກໍມີບໍ່ຫຼາຍ ບໍ່ຂຸດໄວ້ 2-3 ປີແລ້ວເນາະ. ໂຕມັນໃຫຍ່ກໍບໍ່ຫຼາຍ ແລ້ວກໍເອົາລູກປາໄປລ້ຽງໃສ່ໃຫ້ມັນໃຫຍ່ອີກເນາະ. ແລ້ວກະຄວາມຄິດຂອງມະນາວພີ່ນ້ອງເອີຍ ປູກຜັກລ້ຽງປາເນາະ ຜັກກະຊິແບບວ່າເອົາໄປຂາຍຫັ້ນນະ. ແລ້ວກະຄວາມຄິດຂອງມະນາວເລີຍເນາະ ກະຄືແບບລ້ຽງປານີ້ກະ ແບບເຮົາຊິເຮັດເປັນແບບເຂົາເຈົ້າເອີ້ນວ່າ ເອົາປາໃນບໍ່ນະພີ່ນ້ອງ ເອົາປາໃນບໍ່ໃຫ້ຄົນໄປຕຶກເບັດ ຕຶກເບັດ. ສົມມຸດວ່າ ຈັກ 50,000 ກີບ ຫຼືວ່າ 100,000 ຕໍ່ 3 ຊົ່ວໂມງ ຫຼື 4 ຊົ່ວໂມງແບບນີ້ ຈະເອົາໄປເລີຍ ຖ້າຈະຕຶກໄດ້ ຕຶກໄດ້ເທົ່າໃດເອົາໄປເລີຍແບບນີ້ນະ. ຄວາມຄິດຂອງມະນາວເລີຍພີ່ນ້ອງເອີຍ ມັກຄວາມຄິດນະ. ແຕ່ຕອນນີ້ນະ ບໍ່ມີທຶນ ແລ້ວກໍບໍ່ມີງົບພີ່ນ້ອງເອີຍ ກໍເລີຍໄປຕໍ່ບໍ່ໄດ້ເນາະ. ໄປຕໍ່ບໍ່ໄດ້ຄືຫຍັງ ໄປຕໍ່ບໍ່ໄດ້ແລ້ວບໍ່ມີທຶນພີ່ນ້ອງເອີຍ ກໍເລີຍແບບ ຕອນນີ້ກໍຢາກນອນແຮງແລ້ວພີ່ນ້ອງ ໄປຕໍ່ບໍ່ໄດ້ເນາະ. ກໍເລີຍໄດ້ໄປຫາເຮັດງານໃນເມືອງ ໄປຫາເຮັດງານໃນເມືອງ ແລ້ວກໍເກັບເງິນທຶນເນາະ. ໄປຫາເຮັດງານໃນເມືອງ ແລ້ວກໍເກັບເງິນທຶນສັກກ້ອນໜຶ່ງ ຊິລອງຕາມໃຈເຈົ້າຂອງ ລອງເຮັດຕາມໃຈເຈົ້າຂອງ ແລ້ວກະລອງໃນສິ່ງທີ່ເຈົ້າຂອງມັກນະພີ່ນ້ອງ. ຄວາມເຊື່ອໝັ້ນ ຫຼືວ່າໃຈມະນາວຄິດນະພີ່ນ້ອງ ຖ້າສິ່ງໃດທີ່ເຮົາມັກໃຈ ແນວໃດທີ່ໃຈເຮົາມັກນະພີ່ນ້ອງ ແລະເຮົາມີຄວາມມຸ່ງໝັ້ນຕັ້ງໃຈນະພີ່ນ້ອງເອີຍ. ຖ້າແນວໃດທີ່ເຮົາມັກ ແລ້ວກະແນວທີ່ແບບວ່າເຮົາມຸ່ງໝັ້ນຕັ້ງໃຈຊິເຮັດນະ ມັນເປັນໄປບໍ່ໄດ້ທີ່ຊິບໍ່ສຳເລັດນະພີ່ນ້ອງ. ສຳເລັດແນ່ນອນພີ່ນ້ອງ ແຕ່ຊິຊ້າຫຼືໄວອີກເລື່ອງໜຶ່ງເນາະ. ກໍຄືເກັບເງິນໄປເຮັດງານໂຮງງານໃນລາວເນາະພີ່ນ້ອງເນາະ. ໄປເຮັດງານໂຮງງານໃນລາວກໍຊິເກັບເງິນໄປເຮັດເນາະ. ຖາມວ່າຍັງຄິດຮອດປະເທດໄທ? ໂອ້ ຄິດຮອດພີ່ນ້ອງເອີຍ ໃຜຊິບໍ່ຄິດຮອດເນາະ ຄິດຮອດ. ຊິໄປໄທອີກບໍ່? ເລື່ອງໄປລະໄປພີ່ນ້ອງເອີຍ ໄປໄທນະໄປ ແຕ່ວ່າບໍ່ຮູ້ວ່າມື້ໃດເນາະ. ອາດຊິໄປແບບໄປຫຼິ້ນໄປທ່ຽວ ຫຼືວ່າອາດຊິໄປເຮັດງານກໍບໍ່ຮູ້ໃນອະນາຄົດເນາະພີ່ນ້ອງເນາະ. ຖ້າມີເງິນມີຄຳເກັບເງິນໄດ້ກໍຊິໄປທ່ຽວ ຖ້າບໍ່ໄປເຮັດງານເນາະ. ຫຼືວ່າແນວໃດກໍ ຄັນແມ່ນຄິດຮອດ ຫຼືວ່າບໍ່ມີເງິນໄປທ່ຽວ ແຕ່ຢາກໄປນະ ແຕ່ຢາກໄປແຮງ ກໍຊິໄປຫາເຮັດງານເນາະເອີຍ ຊິໄປຫາເຮັດງານ ແລ້ວກໍຕ່າງໄປຢ້ຽມປະເທດໄທ ໄປຫຼິ້ນປະເທດໄທນະພີ່ນ້ອງ. ອູ້ຍ ຖ້າມະນາວບອກວ່າມະນາວບໍ່ຄິດຮອດປະເທດໄທ ມະນາວບອກວ່າມະນາວບໍ່ຢາກໄປປະເທດໄທ ມັນເປັນໄປບໍ່ໄດ້ພີ່ນ້ອງ ເປັນໄປບໍ່ໄດ້. ມະນາວລະສ່ຳວ່າໄປໃຫຍ່ຢູ່ພຸ້ນພີ່ນ້ອງ ໄປແຕ່ອາຍຸ 13 ປີ ຄວາມຜູກພັນ ຄວາມຄິດຮອດນະມີແນ່ນອນພີ່ນ້ອງ. ກໍຄືແບບມາຢູ່ບ້ານກ່ອນພີ່ນ້ອງເອີຍ. ມະນາວມາຢູ່ບ້ານກະຢ່າປະຢ່າຖິ້ມມະນາວເດີພີ່ນ້ອງເດີ ເປັນກຳລັງໃຈໃຫ້ມະນາວແດ່ ສະໜັບສະໜູນ ກົດໄລກົດແຊ ຕິດຕາມ ຄອມເມັນ ເບິ່ງຄລິບເບິ່ງໂຄສະນາໃຫ້ມະນາວແດ່ເດີພີ່ນ້ອງເດີ ມະນາວມາຢູ່ບ້ານກໍໄດ້ເນາະ. ຢ່າປະຢ່າຖິ້ມມະນາວເດີພີ່ນ້ອງເອີຍ ມະນາວຂໍກຳລັງໃຈຈາກພໍ່ແມ່ພີ່ນ້ອງເດີຄ່ະເດີ ເປັນກຳລັງໃຈໃຫ້ມະນາວແດ່ເດີຄ່ະເດີ. ກໍຄືຄວາມສຸກຂອງຄົນເຮົາເນາະພີ່ນ້ອງ ຢູ່ໃສກະມີຄວາມສຸກໄດ້ຢູ່ ຢູ່ໃສນະ ຢູ່ໃສກະມີຄວາມສຸກກັນໄດ້ທຸກຄົນ ແລະ ຢູ່ໃສກະຕ້ອງມີຄວາມສຸກ ມີຄວາມທຸກປົນກັນເນາະ. ບໍ່ວ່າຊິຢູ່ໃສກະແລ້ວແຕ່ໃນບົນໂລກໃບນີ້ ມັນຕ້ອງມີທັງຄວາມສຸກ ແລະ ຄວາມທຸກປະປົນກັນໄປເນາະ. ແຕ່ວ່າກະຢາກມາຢູ່ບ້ານໃຊ້ຊີວິດຫັ້ນແຫຼະພີ່ນ້ອງເອີຍ ຢາກເຮັດຕາມໃຈເຈົ້າຂອງ ຢາກເຮັດໃນສິ່ງທີ່ເຈົ້າຂອງມັກເນາະ. ຄືເຮົາເຮັດງານຢູ່ໄທນີ້ ເຮົາໄດ້ເງິນເດືອນຫຼາຍກະແມ່ນຢູ່ພີ່ນ້ອງເອີຍ ເຮົາເຮັດງານ ເຮົາໄດ້ເງິນເດືອນຫຼາຍກະແມ່ນ ແຕ່ສົມມຸດວ່າວັນຢຸດເຮົາກະຢູ່ຫ້ອງ ຫຼືວ່າໄປທ່ຽວໄປຫຼິ້ນເນາະ ຫຼືວ່າຢູ່ໃນຫ້ອງ ນອນຢູ່ໃນຫ້ອງ ບໍ່ໄດ້ໄປໃສເນາະ. ຫຼືໄມ່ກະຢູ່ເຮັດງານໄປແຕ່ລະມື້ແຕ່ລະວັນ ເງິນເດືອນອອກມາກະຮັບເງິນເດືອນເນາະພີ່ນ້ອງ. ແຕ່ວ່າຢູ່ບ້ານເຮົານະ ຄືແບບວ່າ ເຮົາກະອາດຊິແບບມີໂອກາດເຮັດໃນສິ່ງທີ່ເຮົາມັກແດ່ນະພີ່ນ້ອງ. ຕົ້ນທຶນເຮົາບໍ່ສູງ ຕົ້ນທຶນເຮົາບໍ່ມີເນາະ ເຮົາກະຄ່ອຍໆ ຄ່ອຍໆພັດທະນາ ຄ່ອຍໆປັບ ຄ່ອຍໆໄປເນາະພີ່ນ້ອງເນາະ ຕາມກຳລັງ ຕາມງົບປະມານຂອງເຮົາເນາະພີ່ນ້ອງເນາະ. ກະຄືມະນາວນະເປັນຄົນທີ່ແບບວ່າ ຖ້າສິ່ງໃດທີ່ຕົວເອງມັກ ຫຼືວ່າສິ່ງໃດທີ່ຕົວເອງຢາກເຮັດຢາກລອງນະ ມະນາວຊິສູ້ ມະນາວຊິສູ້ ແລ້ວກະມະນາວຊິເຕັມທີ່ສຸດໆເລີຍພີ່ນ້ອງເອີຍ. ບໍ່ວ່າຊິມີທຶນ ຫຼືມີງົບບໍ່ ຫຼືວ່າບໍ່ມີເນາະ ຄືມະນາວນະຊິສູ້ຈົນກວ່າມັນຊິສຳເລັດເນາະ. ຄືມະນາວເປັນຄົນທີ່ແບບວ່າ ເປັນຄົນຊູຊີນະ ບ້ານມະນາວເອີ້ນວ່າຄົນຊູຊີ ພີ່ນ້ອງເອີຍ. ມະນາວນະເປັນຄົນຊູຊີນະ ຊູຊີແບບຊູຊີສຸດໆເລີຍ. ເກີດມາເປັນຄົນທີ່ແບບວ່າຊູຊີຕາມໃຈເຈົ້າຂອງສຸດໆ. ສິ່ງໃດທີ່ແບບວ່າບໍ່ຜິດກົດໝາຍ ຫຼືບໍ່ຜິດຄົນອື່ນ ຫຼືວ່າບໍ່ເຮັດໃຫ້ຄົນອື່ນເດືອດຮ້ອນນີ້ ມະນາວຊິສູ້ເຕັມທີ່ ມະນາວຊິເຮັດແບບ ໂອ້ ຊູຊີສຸດໆເລີຍລະພີ່ນ້ອງເອີຍ. ກະຖ້າຍັງຄິດຮອດຄືເກົ່າເດີພີ່ນ້ອງເດີ ຍັງຄິດຮອດປະເທດໄທຄືເກົ່າ ບໍ່ລືມເດີຈ້າ ບໍ່ລືມ. ກະຄລິບນີ້ກະຊິຂໍຈົບຄລິບສ່ຳນີ້ເນາະຄ່ະເນາະ. ກະຝາກພໍ່ແມ່ພີ່ນ້ອງເນາະຄ່ະເນາະ ເປັນກຳລັງໃຈ ກົດໄລ ກົດແຊ ຕິດຕາມ ຄອມເມັນໃຫ້ມະນາວແດ່ເດີພີ່ນ້ອງເດີ. ກະຊ່ວຍສະໜັບສະໜູນມະນາວເດີພີ່ນ້ອງເດີ. ມາຢູ່ບ້ານຢູ່ເຮືອນກະຢ່າປະຢ່າຖິ້ມມະນາວເດີພີ່ນ້ອງເດີ. ຂໍກາບສະຫວັດດີສະບາຍດີເດີຄ່ະເດີ. ພໍ້ກັນໃໝ່ຄລິບໜ້າເດີພີ່ນ້ອງເນາະ. ບາຍບາຍ.